ໂດຍຕໍ່ຈາກຄລິບມື້ກ່ອນທີ່ໄດ້ນຳສະເໜີວິທີການອັບເດດຂໍ້ມູນໃໝ່ໃນຖານຂໍ້ມູນ GIS ໂດຍການອັບເດດຂໍ້ມູນຜູ້ຕິດເຊື້ອໂຄວິດ-19 ໃນປະເທດລາວ ທີ່ຕິດເຊື້ອສະສົມໃນວັນທີ 17 ເຊິ່ງວິທີການອັບເດດຂໍ້ມູນໃໝ່ແມ່ນເຮົາໄດ້ສ້າງຖານໃໝ່ໃນຕາຕະລາງຂໍ້ມູນ, ຫຼັງຈາກນັ້ນເຮົາປ້ອນຂໍ້ມູນລົງໄປເນາະ, ຖືວ່າເປັນການອັບເດດຖານຂໍ້ມູນໃໝ່, ເປັນການປ້ອນຂໍ້ມູນໃໝ່ເຂົ້າໃນຖານຂໍ້ມູນທີ່ມີຢູ່ເນາະ. ສຳລັບຄລິບວິດີໂອນີ້ເປັນການອັບເດດຂໍ້ມູນຜູ້ຕິດເຊື້ອໃນມື້ໃໝ່, ຄືຂໍ້ມູນທີ່ຈະມານຳສະເໜີໃນນີ້ແມ່ນຂໍ້ມູນຜູ້ຕິດເຊື້ອໃນວັນທີ 18. ມາເບິ່ງນຳກັນວ່າວິທີການຈະເຮັດຄືແນວໃດ. ການອັບເດດຂໍ້ມູນໂຄວິດ-19 ຂອງມື້ໃໝ່ໃນຖານຂໍ້ມູນ GIS ເຊິ່ງຖານຂໍ້ມູນມື້ກ່ອນທີ່ເຮົາປ້ອນເຂົ້າໃນຕາຕະລາງຂໍ້ມູນແມ່ນຂໍ້ມູນຜູ້ຕິດເຊື້ອສະສົມໃນວັນທີ 17 ແຕ່ນີ້ ບັດນີ້ມາຮອດວັນທີ 18 ເຮົາຈະອັບເດດຂໍ້ມູນໄດ້ຄືແນວໃດ? ດຽວມາເບິ່ງກັນຢູ່ໃນຄລິບວິດີໂອຄລິບນີ້. ເຊິ່ງໃນຄລິບວິດີໂອນີ້ມີສອງຫົວຂໍ້ຫຼັກທີ່ຈະນຳສະເໜີ, ໜຶ່ງແມ່ນແນະນຳເພີ່ມເຕີມກ່ຽວກັບການອັບເດດຂໍ້ມູນ ຄືເພີ່ມຂໍ້ມູນຜູ້ຕິດເຊື້ອໃໝ່ໃນວັນທີ 18 ນະ, ເຊິ່ງມີວິທີການດັ່ງນີ້. ໜຶ່ງ ເຮົາຕ້ອງເພີ່ມຂໍ້ມູນຜູ້ຕິດເຊື້ອໃໝ່ໃນວັນທີ 18 ເຂົ້າໃນຖານຂໍ້ມູນ. ສອງ ເຮົາສາມາດຄຳນວນຜູ້ຕິດເຊື້ອສະສົມຂອງວັນທີ 18 ໄດ້ໂດຍການເອົາຈຳນວນຜູ້ຕິດເຊື້ອສະສົມໃນວັນທີ 17 ມາບວກກັບຈຳນວນຜູ້ຕິດເຊື້ອໃໝ່ໃນວັນທີ 18 ເຮົາຈະໄດ້ຜູ້ຕິດເຊື້ອສະສົມໃນວັນທີ 18 ເດືອນ 5 ປີ 2021. ຫົວຂໍ້ທີສອງທີ່ຈະແນະນຳຢູ່ໃນຄລິບນີ້ແມ່ນການສະແດງຂໍ້ມູນຜ່ານແຜນທີ່, ໝາຍຄວາມວ່າຫຼັງຈາກທີ່ເຮົາອັບເດດຂໍ້ມູນເຂົ້າໃນຕາຕະລາງຂໍ້ມູນແລ້ວ, ເຮົາຈະເອົາຂໍ້ມູນນັ້ນມາສະແດງຜົນຜ່ານແຜນທີ່ໄດ້ຄືແນວໃດ. ສິ່ງທີ່ເຮົາຕ້ອງເຮັດກ່ອນອື່ນໝົດແມ່ນເຂົ້າໄປຄົ້ນຫາຂໍ້ມູນໃນຖານຂໍ້ມູນຂອງຄະນະສະເພາະກິດ ທີ່ເພິ່ນເຜີຍແຜ່ຂໍ້ມູນຜູ້ຕິດເຊື້ອໃນແຕ່ລະວັນ. ສາມາດເຂົ້າໄປຄົ້ນຫາຂໍ້ມູນຢູ່ໃນເວັບໄຊຂອງໜ່ວຍງານສະເພາະກິດໄດ້ເລີຍ ໂດຍການເຂົ້າໄປທີ່ເວັບໄຊ covid19.gov.la. ຈະເຫັນໄດ້ວ່າຢູ່ໃນເວັບໄຊຂອງຄະນະສະເພາະກິດບໍ່ທັນມີການອັບເດດຂໍ້ມູນຜູ້ຕິດເຊື້ອໃໝ່ໃນວັນທີ 18 ນະ, ຂໍ້ມູນທີ່ເຫັນມີແຕ່ວັນທີ 17. ບໍ່ແນ່ໃຈຄືກັນວ່າຄະນະສະເພາະກິດໄດ້ເກັບຂໍ້ມູນໄວ້ຢູ່ໃນສ່ວນໃດ, ແຕ່ເທົ່າທີ່ປາກົດເຫັນແມ່ນເຄີຍເຫັນມີການເຜີຍແຜ່ທາງເຟສບຸກ. ເພາະສະນັ້ນເຮົາລອງໄປເບິ່ງຢູ່ໃນເຟສບຸກ ໜ້າຈະມີການເຜີຍແຜ່ຢູ່ທາງເວັບເພຈຂອງຄະນະສະເພາະກິດໃນເຟສບຸກ. ຄົ້ນຫາເວັບເພຈຂອງສູນຂໍ້ມູນຂ່າວສານການແພດສຸຂະສຶກສາ. ນີ້ຄືເວັບເພຈຂອງຄະນະສະເພາະກິດທີ່ມີການເຜີຍແຜ່ຂໍ້ມູນຂ່າວສານກ່ຽວກັບຜູ້ຕິດເຊື້ອໂຄວິດ-19 ໃນແຕ່ລະວັນ. ສາມາດເລື່ອນເບິ່ງຕາມໜ້າເວັບເພຈຂອງເຂົາເຈົ້າໄດ້ເນາະ. ຄືຢູ່ໃນນີ້ເຫັນມີຂໍ້ມູນຜູ້ຕິດເຊື້ອໃນວັນທີ 19 ພົບຜູ້ຕິດເຊື້ອໃໝ່ທັງໝົດ 50 ຄົນ. ແຕ່ວ່າຂໍ້ມູນທີ່ເຮົາຕ້ອງການຈະເອົາມາອັບເດດປະກອບບົດຮຽນຂອງເຮົາໃນນີ້ແມ່ນເຮົາຕ້ອງການຂໍ້ມູນຂອງວັນທີ 18 ເນື່ອງຈາກວ່າໃນວິດີໂອກ່ອນເຮົາໄດ້ສ້າງຂໍ້ມູນ, ເຮົາໄດ້ເພີ່ມຂໍ້ມູນໃໝ່ແມ່ນວັນທີ 17 ເພາະສະນັ້ນເຮົາຕ້ອງໄດ້ອັບເດດຂໍ້ມູນຕໍ່ເນື່ອງ. ເລື່ອນເບິ່ງເລື້ອຍໆເນາະ. ນີ້ຄືຕົວເລກຢັ້ງຢືນຜູ້ຕິດເຊື້ອໂຄວິດ-19 ໃນວັນທີ 18 ໃນວັນທີ 18. ເມື່ອເຮົາເຫັນຂໍ້ມູນນີ້ ເຮົາສາມາດປ້ອນຂໍ້ມູນນີ້ເຂົ້າໃນຖານຂໍ້ມູນ GIS ແລ້ວດຳເນີນການອັບເດດຂໍ້ມູນໃໝ່ຕາມທີ່ໄດ້ແນະນຳໃນເບື້ອງຕົ້ນ. ຂໍ້ມູນທີ່ເຜີຍແຜ່ຢູ່ໃນເວັບເພຈຂອງຄະນະສະເພາະກິດນີ້ ເຮົາສາມາດເຊບມາໄວ້ໃນເຄື່ອງຄອມພິວເຕີຂອງເຮົາໄດ້ ເພື່ອສະດວກໃນການນຳໃຊ້ໃນຂັ້ນຕໍ່ໄປ. ສົມມຸດວ່າເຮົາບໍ່ຕ້ອງການເປີດໃຊ້ອິນເຕີເນັດ, ເຮົາກໍສາມາດເປີດເບິ່ງຮູບພາບນີ້ຢູ່ໃນຄອມພິວເຕີຂອງເຮົາໄດ້. ວິທີການແມ່ນຄລິກຂວາໃສ່ຮູບພາບ, ຈາກນັ້ນ Save Image As. ລືອກບ່ອນທີ່ຈະເກັບໄວ້ ເຊບໄປແທນທີ່ກໍໄດ້. ຕໍ່ຈາກນີ້ເຮົາໄປເປີດໂປຣແກຣມ QGIS ຂຶ້ນມາເຮັດວຽກໄດ້ເລີຍ. ອັນນີ້ເປັນໂປຣເຈັກເກົ່າ ເປັນໂຄງການເກົ່າທີ່ໄດ້ເຮັດ ໄດ້ແນະນຳຢູ່ໃນຄລິບວິດີໂອກ່ອນ ທີ່ແນະນຳວິທີການອັບເດດຂໍ້ມູນ. ວິທີການແມ່ນເຂົ້າໄປແກ້ໄຂຂໍ້ມູນໃນຕາຕະລາງ ໂດຍການຄລິກຂວາໃສ່ຊັ້ນຂໍ້ມູນ, ຈາກນັ້ນຄລິກຄຳສັ່ງ Open Attribute Table ຕາຕະລາງຈະເປີດຂຶ້ນ. ອັນນີ້ຄືຕາຕະລາງທີ່ເຮົາອັບເດດໃນຄລິບວິດີໂອກ່ອນ. ສິ່ງທີ່ເຮົາຕ້ອງເຮັດຢູ່ໃນນີ້ແມ່ນເຮົາຕ້ອງເພີ່ມຖັນໃໝ່ ເພື່ອເກັບຂໍ້ມູນຜູ້ຕິດເຊື້ອໃໝ່ຂອງວັນທີ 18. ວິທີການກະເຮັດຄືກັນກັບທີ່ໄດ້ແນະນຳໃນຄລິບວິດີໂອກ່ອນ ໂດຍການຄລິກທີ່ Edit ຈາກນັ້ນຄລິກຄຳສັ່ງ New Field. ກໍລະນີນີ້ເຮົາຈະປ້ອນຂໍ້ມູນຜູ້ຕິດເຊື້ອໃໝ່, ແນະນຳພິມຊື່ເປັນ NC ໝາຍເຖິງ New Case ຂອງປີ 2021 05 18 ແລະ ສ່ວນອື່ນໆແມ່ນບໍ່ມີການປ່ຽນແປງຫຍັງ. ຈາກນັ້ນຄລິກໂອເຄ. ເຮົາຈະໄດ້ຖັນຂໍ້ມູນໃໝ່ຄືແນວນີ້. ຕໍ່ຈາກນີ້ແມ່ນປ້ອນຂໍ້ມູນຜູ້ຕິດເຊື້ອໃໝ່. ສາມາດກັບຄືນໄປເບິ່ງຢູ່ທີ່ເວັບໄຊ ຫຼື ໄປເບິ່ງຢູ່ໃນຮູບພາບທີ່ເຮົາໄດ້ເຊບໄປໄວ້ຢູ່ໃນຄອມພິວເຕີກໍໄດ້. ກໍລະນີນີ້ຂ້າພະເຈົ້າເບິ່ງຢູ່ໃນເວັບໄຊ, ເບິ່ງຢູ່ໃນໜ້າເວັບເພຈຂອງຄະນະສະເພາະກິດ, ແຕ່ວ່າມັນຄ່ອນຂ້າງນ້ອຍໜ້ອຍໜຶ່ງ. ລອງຄລິກໃສ່ເບິ່ງ. ໂອເຄ ສາມາດຂະຫຍາຍເບິ່ງໄດ້ບໍ່? ໂອເຄ ໄດ້ເນາະ, ດຽວຂະຫຍາຍເບິ່ງໃຫ້ແຈ້ງຂຶ້ນ. ຈາກນັ້ນເຮົາກໍປ້ອນຂໍ້ມູນຜູ້ຕິດເຊື້ອໃໝ່, ເຊິ່ງຜູ້ຕິດເຊື້ອໃໝ່ໃນວັນທີ 18 ມີພຽງແຕ່ສາມແຂວງເທົ່ານັ້ນ ຄື ນະຄອນຫຼວງວຽງຈັນ, ບໍ່ແກ້ວ ແລະ ຈຳປາສັກ. ສ່ວນແຂວງອື່ນໆບໍ່ມີຜູ້ຕິດເຊື້ອໃໝ່ ກໍປ້ອນເລກ 0 ລົງໄປ. ຄືໃນນີ້ແຂວງນະຄອນຫຼວງວຽງຈັນມີແປດຄົນເນາະ, ສຳລັບຜູ້ຕິດເຊື້ອໃໝ່ ເຮົາກໍປ້ອນຂໍ້ມູນໃນສ່ວນຂອງນະຄອນຫຼວງວຽງຈັນ, ເລື່ອນເບິ່ງນະຄອນຫຼວງວຽງຈັນ ແລ້ວກໍປ້ອນຂໍ້ມູນແປດຄົນ, ບໍ່ແກ້ວ 26 ຄົນ, ຊອກຫາແຂວງບໍ່ແກ້ວ, ບໍ່ແກ້ວ 26 ຄົນ, ຈຳປາສັກ 15 ຄົນ, ຈຳປາສັກ 15 ຄົນ. ສ່ວນແຂວງອື່ນໆ ພິມເລກ 0. ສາມາດກັອບປີ້ເນາະ, ພິມຫ້ອງໜຶ່ງແລ້ວກັອບປີ້, ຫຼັງຈາກນັ້ນໄປວາງໃນຫ້ອງອື່ນໆໄດ້ຄືກັນ. ຖ້າວ່າເຮົາບໍ່ພິມເລກ 0 ລົງໄປ, ຂໍ້ມູນຢູ່ໃນຖານນັ້ນໆ, ຂໍ້ມູນຢູ່ໃນເຊວຂອງແຂວງນັ້ນໆຈະເປັນ null, ເປັນ null ແປວ່າບໍ່ມີຂໍ້ມູນຫຍັງ, ເຊິ່ງມີສອງຄວາມໝາຍ. ເຊິ່ງການຮັກສາຂໍ້ມູນທີ່ເປັນ null ມີສອງຄວາມໝາຍ ຄື ໜຶ່ງ ແມ່ນບໍ່ຮູ້ຂໍ້ມູນ, ສອງ ແມ່ນບໍ່ມີຂໍ້ມູນ, ແຕ່ໂດຍສ່ວນຫຼາຍຈະເຂົ້າໃຈວ່າບໍ່ຮູ້ຂໍ້ມູນ. ເພາະສະນັ້ນ ເພື່ອຄວາມແນ່ນອນໃຫ້ພິມເລກ 0 ລົງໄປ ເປັນການຢັ້ງຢືນວ່າມີການກວດສອບຂໍ້ມູນ. ແຕ່ວ່າຂໍ້ມູນເປັນ 0, ສາລະວັນ 0, ເຊກອງ 0, ວຽງຈັນ 0, ໄຊຍະບູລີ 0, ໄຊສົມບູນ 0, ຊຽງຂວາງ 0. ພາຍຫຼັງປ້ອນຂໍ້ມູນແລ້ວ ສາມາດຍຸຕິການແກ້ໄຂຂໍ້ມູນໄດ້. ກົດເຊບກ່ອນກໍໄດ້, ຫຼັງຈາກນັ້ນຄລິກ Toggle Editing Mode ນະ, ເຮົາກໍຈະໄດ້ຂໍ້ມູນຂອງຜູ້ຕິດເຊື້ອໃໝ່ໃນວັນທີ 18. ບັດນີ້ໃນກໍລະນີອັບເດດຂໍ້ມູນຜູ້ຕິດເຊື້ອສະສົມໃນວັນທີ 18 ເຮົາສາມາດໃຊ້ຄຳສັ່ງນີ້, ໃຊ້ຄຳສັ່ງ Field Calculator ນະ, ຄລິກຄຳສັ່ງ Field Calculator. ຈາກນັ້ນພິມຊື່ຟີລໃໝ່ ອາດຈະພິມເປັນ TC ຕາມທີ່ເຄີຍເຮັດຜ່ານມາ TC 20210518 ແລະ ທີ່ output field type ເນາະ ເລືອກເປັນ whole integer ຈຳນວນບໍ່ປ່ຽນແປງເນາະ ຈຳນວນຕົວເລກທີ່ຈະເກັບຢູ່ໃນຖານຈຳນວນ 10 ດິຈິດ. ຂັ້ນຕອນຕໍ່ໄປ ເຮົາຈະເອົາຂໍ້ມູນຂອງຜູ້ຕິດເຊື້ອໃນວັນທີ 17 ມາບວກກັບຜູ້ຕິດເຊື້ອໃໝ່ໃນວັນທີ 18. ວິທີການແມ່ນຊອກຫາຟີລ ວິທີການບວກແມ່ນໃຊ້ຟີລບວກກັບຟີລ ຄລິກທີ່ຟີລ and value ເນາະ ໂດຍການຄລິກລູກສອນທາງໜ້າເພື່ອຂະຫຍາຍເບິ່ງຟີລໃນຖານຂໍ້ມູນ. ເຮົາມີຂໍ້ມູນຜູ້ຕິດເຊື້ອສະສົມໃນວັນທີ 17 ທີ່ເຮົາໄດ້ປ້ອນໃນຄລິບວິດີໂອກ່ອນ ກະດັບເບິນຄລິກ ຈະອອກມານີ້. ຫຼັງຈາກນັ້ນຄລິກໂຕໂອເປີເຣເຕີ ເລືອກເຄື່ອງໝາຍບວກ ແລ້ວກະມາດັບເບິນຄລິກໃສ່ກັບຖານຂໍ້ມູນທີ່ເກັບຕົວເລກຜູ້ຕິດເຊື້ອໃໝ່ໃນວັນທີ 18 ດັບເບິນຄລິກ. ຈາກນັ້ນຄລິກໂອເຄ. ເຮົາຈະໄດ້ຈຳນວນຜູ້ຕິດເຊື້ອສະສົມໃໝ່ໃນວັນທີ 18 ນະ ຈະເກັບໄວ້ຢູ່ທີ່ຄໍລັມທີ່ຢູ່ທ້າຍສຸດໝູ່ ຄືແນວນີ້ນະ. ໂດຍໃຊ້ວິທີນີ້ກໍຈະເຮັດໃຫ້ເຮົາສາມາດຄິດໄລ່ຄຳນວນຂໍ້ມູນໄດ້ງ່າຍໄວຂຶ້ນ. ຫຼັງຈາກນັ້ນກະຄລິກເຊບ ແລະ ສະຕັອບ ຢຸດຕິການແກ້ໄຂຂໍ້ມູນ ຖືວ່າເປັນການສິ້ນສຸດການອັບເດດຂໍ້ມູນສຳລັບວັນທີ 18. ສຳລັບການສະແດງຜົນຂໍ້ມູນຕາມທີ່ສະເໜີໄວ້ໃນຕົ້ນຄລິບວິດີໂອນີ້ ແມ່ນເປັນການແນະນຳການສະແດງຜົນໃຫ້ເຫັນຄືດັ່ງພາບແຜນທີ່ສີແດງທີ່ເຫັນໃນປັດຈຸບັນນີ້, ແຕ່ວິທີການແມ່ນໄດ້ແຍກອອກໄປເປັນຄລິບວິດີໂອໜຶ່ງ, ເນື່ອງຈາກວ່າຄລິບວິດີໂອນີ້ມີຄວາມຍາວຫຼາຍເກີນໄປແລ້ວ, ມັນຈະມີຄວາມຫຍຸ້ງຍາກໃນການອັບໂຫຼດຜ່ານຢູທູບ, ສະນັ້ນຂໍແຍກໄປເປັນວິດີໂອໃໝ່. ທ່ານສາມາດຕິດຕາມໃນຄລິບວິດີໂອການນຳສະເໜີຂໍ້ມູນປະລິມານຜ່ານແຜນທີ່ໄດ້. ຂໍຂອບໃຈ.